ກາບສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ກໍຈະພາມາເບິ່ງພາບບັນຍາກາດຍາມແລງຢູ່ທີ່ສວນສາທາລະນະມິດຕະພາບລາວຍີ່ປຸ່ນເນາະ, ເຊິ່ງວ່າເປັນບັນຍາກາດຕອນແລງຢູ່ທີ່ແຂວງໄຊຍະບູລີເນາະ. ມາເບິ່ງວ່າພາບບັນຍາກາດຕອນແລງຈະມີຄົນມາຫຼິ້ນມາທ່ຽວຫຼາຍຫຼືບໍ່ເນາະ, ເຊິ່ງວ່າບໍລິເວນນີ້ກໍຈະເປັນວົງວຽນຢູ່ທາງເຂົ້າຕົວເມືອງໄຊຍະບູລີນະ, ຈະມີຫໍຫຼັກເມືອງ ແລ້ວກໍຈະມີສວນສາທາລະນະມິດຕະພາບລາວຍີ່ປຸ່ນຢູ່ທາງດ້ານນີ້ເນາະ, ແລ້ວກໍຈະມີບ່ອນຂາຍຂອງກິນຢູ່ທາງບໍລິເວນນັ້ນນະ. ດຽວບ່າວຫຼັງຈະພາມາຍ່າງຊົມບັນຍາກາດຕອນແລງນະວ່າເປັນຈັ່ງໃດ. ນີ້ກໍເປັນຄັ້ງທີສາມແລ້ວທີ່ບ່າວຫຼັງໄດ້ມາທ່ຽວມາຫຼິ້ນຢູ່ສະຖານທີ່ແຫ່ງນີ້ເນາະ. ບັນຍາກາດຕອນແລງໜ້າຈະມີຄົນມາອອກກຳລັງກາຍ ມາທ່ຽວມາຫຼິ້ນຫຼາຍເນາະ. ສ່ວນຢູ່ແຖວທາງໜ້າສວນສາທາລະນະນີ້ ຕອນເຊົ້ານີ້ຈະບໍ່ມີເນາະ ທີ່ເຂົາເຈົ້າຈະມາຂາຍຂອງກິນ ມາຂາຍປີ້ງນີ້ນະ, ຈະມາຂາຍແຕ່ຕອນແລງແບບນີ້ ປະມານ 4 ໂມງແລງເຂົາເຈົ້າກໍຈະເລີ່ມມາຂາຍແລ້ວເນາະ. ມື້ນີ້ກໍບ່າວຫຼັງກໍກັບມາເກັບພາບອີກຕື່ມ ມາຄັ້ງທີສາມແລ້ວ. ມາເບິ່ງວ່າບັນຍາກາດຕອນສວຍກັບຕອນແລງຈະມີຄວາມແຕກຕ່າງກັນແບບໃດເນາະ, ເພາະວ່າຕອນສວຍອາກາດຈະຮ້ອນເດ້. ຕອນແລງນີ້ຈະມີຄົນມາຫຼິ້ນມາທ່ຽວມາອອກກຳລັງກາຍເນາະ. ມື້ນີ້ບ່າວຫຼັງກະມາຍ່າງຫຼິ້ນມື້ນີ້ນະ. ມື້ນີ້ກະພັກຢູ່ທີ່ແຂວງໄຊຍະໜຶ່ງມື້ເນາະ, ແຕ່ບໍ່ແນ່ໃຈວ່າມື້ອື່ນຈະຍັງຢູ່ຕື່ມຫຼືບໍ່ ຫຼືວ່າຈະກັບອຸດົມໄຊ, ບາງທີກະຈະກັບໄປຫຼວງພະບາງ. ບ່າວຫຼັງວ່າຢາກຈະໄປຖ່າຍຄລິບຢູ່ທີ່ຊຽງຂວາງເນາະ, ເພາະວ່າຊ່ວງນີ້ຈະເປັນຊ່ວງທີ່ກິນຈຽງນະ, ຊົນເຜົ່າມົ້ງເຂົາເຈົ້າກິນຈຽງ. ແຕ່ກໍເບິ່ງຕາມສະພາບຕົວຈິງເນາະ ວ່າບ່າວຫຼັງຈະໄດ້ໄປຫຼືບໍ່. ນະ ແຖວບໍລິເວນແຄມທາງ ຢູ່ຕໍ່ໜ້າກໍຈະມີສວນສາທາລະນະ ມີແມ່ຄ້າມາຂາຍປີ້ງຢູ່ນີ້ເນາະ, ຂາຍປີ້ງເປັນປະເພດຂອງກິນ. ເຂົາເຈົ້າໜ້າຈະປິດເດິກນະ, ໜ້າຈະຄ້າຍຄືຢູ່ແຖວຕະຫຼາດມືດຢູ່ຫຼວງພະບາງເນາະ, ຄ້າຍຄືກັນນະ, ຕ່າງແຕ່ວ່າຢູ່ນີ້ເຂົາເຈົ້າຈະມາຂາຍໜ້ອຍເນາະ. ມາຄົນດຽວກໍຈະເຫງົາໆໜ້ອຍໜຶ່ງເນາະ, ບໍ່ຄ່ອຍຈະມ່ວນ. ຖ້າວ່າມີເພື່ອນເດີນທາງກໍໜ້າຈະມ່ວນເນາະ, ແຕ່ວ່າບ່າວຫຼັງເປັນສາຍລຸຍດຽວນະ, ໄປຖ່າຍຄລິບທາງໃດກໍໄປຄົນດຽວຕະຫຼອດເລີຍ, ເດີນທາງຄົນດຽວເນາະ. ໂອ້ ປາຫຼາຍເດ້ຢູ່ນີ້. ປານຢູ່ຍີ່ປຸ່ນເນາະຢູ່ນີ້ ຄົວນີ້ຄືກັນນະ. ສະນ້ອຍເບິ່ງປາ. ລູກສາວມັນນະ? ຜູ້ໜຶ່ງ ອັນນີ້ມັນ ຜູ້ດຽວນີ້ເນາະ ຢູ່ບ້ານເມືອງ ຜູ້ດຽວເນາະ. ພໍ່ແມ່ພີ່ນ້ອງໜ້າຈະເບື່ອແລ້ວຕິບັດນີ້ນີ້, ບ່າວຫຼັງພາມາເບິ່ງສາມເທື່ອແລ້ວບັດນີ້ນີ້. ເຂົ້າມາທ່ຽວມາຊົມຟຣີເນາະ, ເພາະວ່າເປັນສວນສາທາລະນະ. ງາມເນາະ, ເບິ່ງເທົ່າໃດກໍບໍ່ເບື່ອ. ແຕ່ວ່າບ່າວຫຼັງເປັນຄົນຢູ່ໄຊຍະບູລີ ກໍຈະມາທຸກມື້ທຸກມື້ແຫຼະ ຢູ່ນີ້ນະ. ເອົາ ຕອນນີ້ບ່າວຫຼັງໄດ້ຂ້າມຟາກມາທາງຫໍຫຼັກເມືອງແລ້ວເນາະ. ຟາກກົງກັນຂ້າມມັນກໍຈະແມ່ນສວນສາທາລະນະມິດຕະພາບລາວຍີ່ປຸ່ນ ຢູ່ວົງວຽນທາງເຂົ້າເມືອງນີ້. ເອົາ ພາມາທ່ຽວມາຊົມພາບບັນຍາກາດຕອນແລງເນາະ ພໍ່ແມ່ພີ່ນ້ອງ. ຫໍຫຼັກເມືອງ ຈະມີຮູບປັ້ນຊ້າງແບບນີ້ເນາະ. ຢູ່ແຖວນີ້ຈະເປັນຈຸດຊຸມນຸມ ມີຄົນມາຫຼິ້ນມາທ່ຽວຫຼາຍເນາະ. ທາງນັ້ນກໍຈະມີຮ້ານຂາຍປີ້ງ ເຂົາເຈົ້າໜ້າຈະເປີດຈົນຮອດຕອນເດິກພຸ້ນແຫຼະຢູ່ນີ້ນະ. ຄ້າຍຄືຢູ່ຕະຫຼາດມືດ ຕ່າງແຕ່ວ່າຢູ່ນີ້ ຄ້າຍຄືຢູ່ຕະຫຼາດມືດຢູ່ຫຼວງພະບາງເນາະ, ຕ່າງແຕ່ວ່າຢູ່ນີ້ເຂົາເຈົ້າຈະບໍ່ເປີດຮ້ານຫຼາຍຮ້ານນະ, ມີແຕ່ໜ້ອຍດຽວເນາະ. ແຕ່ວິວງາມ ວິວງາມກວ່າຫຼວງພະບາງເນາະ. ອັນນີ້ກໍຕາມຄວາມຄິດຂອງບ່າວຫຼັງ ຕາມຄວາມມັກຂອງບ່າວຫຼັງເນາະ, ຈະມັກຢູ່ຈຸດນີ້ເນາະ. ເບິ່ງ ປາດໂທ້ ກວ້າງງາມຂະໜາດ, ພໍ່ແມ່ພີ່ນ້ອງມາເບິ່ງຄວາມງາມ. ເດີນທ່ຽວນຳກັນມື້ນີ້ນະ. ຮູບປັ້ນຊ້າງນີ້ບັກໃຫຍ່ໆ. ຊິ່ງວ່າຢູ່ແຂວງໄຊຍະນີ້ກະບໍ່ໄດ້ໄກຈາກຫຼວງພະບາງເນາະ. ຈາກຕົວເມືອງໄຊຍະບູລີນີ້ໄປຮອດຫຼວງພະບາງກະປະມານ 110 ປາຍ ຫຼືວ່າ 120 ປາຍກິໂລນີ້ເນາະ. ເສັ້ນທາງກະດີຢູ່ ໄປໄດ້ເນາະ ບໍ່ໄດ້ໄກປານໃດ. ແລ້ວກໍເສັ້ນທາງຢູ່ເມືອງໄຊຍະບູລີນີ້ໄປຫາເມືອງຫົງສາກະບໍ່ໄກເນາະ. ຖ້າວ່າເຮົາຢາກຈະໄປ ຖ້າເຮົາຢູ່ແຂວງອຸດົມໄຊເນາະ ຢາກຈະມາທ່ຽວຫຼວງພະບາງນີ້ ບ່າວຫຼັງແນະນຳວ່າໃຫ້ມາທາງໄຊຍະເນາະ, ມາທາງໄຊຍະນີ້ຈະເໝາະກວ່າ. ຄືບ່າວຫຼັງນີ້ເນາະ ບ່າວຫຼັງເປັນຄົນຢູ່ອຸດົມໄຊ ຢູ່ເມືອງຮຸນເນາະ, ຈະມາທ່ຽວໄຊຍະນີ້ກະມາທາງເມືອງເງິນ ມາທາງປາກແບງ ຜ່ານເມືອງປາກແບງ ແລ້ວອອກຊາຍແດນມາ ແລ້ວກະມາຮອດຕົວເມືອງເງິນນະ ແຂວງໄຊຍະບູລີ ແລ້ວກະມາຮອດເມືອງຫົງສາ ແລ້ວກະມາຮອດເມືອງໄຊຍະບູລີ ບ່ອນນີ້ ໄລຍະທາງກະປະມານ 300 ປາຍກິໂລ ກະບໍ່ໄກເນາະ. ເພາະວ່າຄັນຄົນມັກເດ້ ຖ້າວ່າຄົນບໍ່ມັກກະຄິດວ່າໄກ. ນີ້ບ່າວຫຼັງກໍມາຍ່າງມາທ່ຽວຊົມເນາະ. ປາໂທ້ ງາມຂະໜາດ. ມາຈັກກີ່ເທື່ອກໍບໍ່ເບື່ອເນາະ. ເດືອນໜຶ່ງມາທ່ຽວເທື່ອໜຶ່ງ. ບ່າວຫຼັງຂີ່ລົດຈັກມາກໍບໍ່ໝົດເງິນຫຼາຍເນາະ. ອີກຢ່າງບ້ານພັກຢູ່ນີ້ກໍບາງບ່ອນຖືກກໍມີ ບາງບ່ອນແພງກໍມີເນາະ. ຄືນ 100,000 ກີບກໍມີເນາະ ຢູ່ນີ້. ຍົກຕົວຢ່າງຄືຕອນນີ້ບ່າວຫຼັງກໍມາພັກຄືນ 100,000 ກີບ. ທ່ຽວແບບຄົນງົບໜ້ອຍນະ. ບາງຄົນວ່າຢາກຈະເດີນທາງມາທ່ຽວ ແຕ່ວ່າບໍ່ມີເງິນ. ການທີ່ເຮົາຈະເດີນທາງອອກມາທ່ຽວກະບໍ່ຈຳເປັນຕ້ອງໃຊ້ເງິນຫຼາຍເນາະ. ມີເງິນ 1,000 ບາດກໍມາທ່ຽວໄດ້ແລ້ວ. ຕົວຢ່າງຄືບ່າວຫຼັງມາທ່ຽວຊຸດນີ້ກໍໃຊ້ງົບປະມານ 1,000 ບາດເນາະ ຫຼືວ່າເງິນກີບກໍຕົກປະມານ 600,000 ປາຍ. ກໍຢູ່ໄດ້ຫຼາຍມື້ເດ້ ບໍ່ແມ່ນແຕ່ມາທ່ຽວມື້ດຽວເນາະ ມາຢູ່ຫຼາຍມື້. ບ່າວຫຼັງມານີ້ສາມສີ່ມື້ລະ ແຕ່ວ່າບ່າວຫຼັງໄປນອນເຮືອນໝູ່ສອງສາມມື້ເນາະ. ນີ້ ບັນຍາກາດ ເອົາ ເດີນທ່ຽວເດີນຊົມນຳກັນ. ບັນຍາກາດຕອນແລງ ບ່າວຫຼັງເດີນທ່ຽວຊົມບັນຍາກາດຕອນແລງຢູ່ນີ້ໜ້ອຍໜຶ່ງ ເດີນທ່ຽວໜ້ອຍໜຶ່ງກໍຈະໄປພັກຜ່ອນແລ້ວເນາະ. ນີ້ເຂົາເຈົ້າກໍມາຖ່າຍຮູບ. ໂອ້ ຢູ່ຂ້າງນີ້ມີນ້ຳ ເຂົາເຈົ້າເປີດນ້ຳໃສ່ນີ້ເນາະ. ເລີ່ມມືດນະ ຕອນແລງຕອນຄ່ຳ ດຽວນີ້ຄົນມາບັກຫຼາຍໆເດ້ຢູ່ນີ້ນະ. ຢູ່ຕໍ່ໜ້າຫໍຫຼັກເມືອງນີ້ກໍຈະມີຕູ້ ATM ເນາະ ທະນາຄານພັດທະນາລາວ. ໃຜທີ່ຢາກຈະມາກົດເງິນສົດກໍມາກົດໄດ້ເນາະ. ໂອ້ ລົດອັນນີ້ແປກດີເນາະ. ລົດຄັກແທ້ລົດນີ້ ລົດແຕ່ງເອງເລີຍ ລົດສີ່ລໍ້ເນາະ.